ສ່ວນໃນພາກບ່າຍກອງປະຊຸມແມ່ນໄດ້ຄົ້ນຄວ້າພິຈາລະນາຮ່າງກົດໝາຍວ່າດ້ວຍຊົນລະປະທານເປັນກົດໝາຍປັບປຸງ ໂດຍການສະເໜີຂອງທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ປະກອບມີ 13 ພາກ 8 ໝວດ 86 ມາດຕາ. ໃນຕອນບ່າຍຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ໃນມື້ວັນທີ 20 ມິຖຸນາ 2025 ນີ້ ດຳເນີນພາຍໃຕ້ການເປັນປະທານຂອງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ. ທີ່ປະຊຸມໄດ້ພິຈາລະນາຮ່າງກົດໝາຍວ່າດ້ວຍຊົນລະປະທານສະບັບປັບປຸງ ໂດຍການສະເໜີຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ທ່ານໄດ້ສະເໜີເຖິງເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍສະບັບນີ້ ເພື່ອໃຫ້ສອດຄ່ອງກັບກົດໝາຍ ແລະ ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງ ເປັນຕົ້ນ ລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປັບປຸງ 2025, ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງ 2025, ກົດໝາຍວ່າດ້ວຍການລົງທຶນຂອງລັດ, ກົດໝາຍວ່າດ້ວຍການກໍ່ສ້າງ, ລວມທັງສະພາບຕົວຈິງຂອງປະເທດໃນປັດຈຸບັນ ເພື່ອເຮັດໃຫ້ວຽກງານຊົນລະປະທານໄດ້ຮັບການພັດທະນາໃຫ້ທັນສະໄໝ, ຮັບປະກັນການສະໜອງນ້ຳໃຫ້ແກ່ພື້ນທີ່ທຳການຜະລິດກະສິກຳ, ຫຼຸດຜ່ອນຄວາມເສຍຫາຍຈາກໄພນ້ຳຖ້ວມ ແລະ ໄພແຫ້ງແລ້ງ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດຕາມທິດສີຂຽວ ແລະ ຍືນຍົງ. ເຖິງແມ່ນວ່າກົດໝາຍຊົນລະປະທານສະບັບເລກທີ 26 ລົງວັນທີ 14 ທັນວາ ປີ 2012 ຊຶ່ງວ່າເປັນເຄື່ອງມືໃນການຄຸ້ມຄອງມະຫາພາກໃນການພັດທະນາຊົນລະປະທານຕາມທ່າແຮງ ແລະ ເງື່ອນໄຂຂອງແຂວງ ກໍຄືເຂດແຄວ້ນ, ເຮັດໃຫ້ລະບົບຊົນລະປະທານມີການຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ສາມາດຕອບສະໜອງໄດ້ຕໍ່ແນວທາງ ແລະ ແຜນນະໂຍບາຍຂອງຊາດ, ເວົ້າລວມ, ເວົ້າສະເພາະ ລະແມ່ນການສະໜອງນ້ຳໃຫ້ແກ່ພື້ນທີ່ການຜະລິດກະສິກຳ ເພື່ອຄ້ຳປະກັນຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ການຜະລິດເປັນສິນຄ້າແລ້ວກໍຕາມ, ແຕ່ເມື່ອທຽບໃສ່ສະພາບຕົວຈິງໃນປັດຈຸບັນ ເຫັນວ່າຍັງມີບາງເນື້ອໃນຂອງກົດໝາຍວ່າດ້ວຍວຽກງານດັ່ງກ່າວ ຍັງບໍ່ທັນສອດຄ່ອງກັບສະພາບຕົວຈິງໃນປັດຈຸບັນ, ໂດຍສະເພາະແມ່ນອັນທີໜຶ່ງ ລະແມ່ນການກຳນົດນິຍາມກ່ຽວກັບຊົນລະປະທານ ຍັງບໍ່ທັນກວມຮອດການຄຸ້ມຄອງບໍລິຫານການຈັດການນ້ຳຊົນລະປະທານ, ຊຶ່ງເປັນວຽກງານທີ່ສຳຄັນ ແລະ ຈຳເປັນໃນສະພາບປັດຈຸບັນ. ສອງ, ກິດຈະການຊົນລະປະທານຍັງບໍ່ທັນກຳນົດການຄວບຄຸມກວດກາຄຸນນະພາບການກໍ່ສ້າງຊົນລະປະທານ, ຊຶ່ງຖືເປັນໜຶ່ງໃນກິດຈະການທີ່ສຳຄັນຂອງວຽກງານຊົນລະປະທານ. ສາມ, ການກຳນົດທຸກກິດຈະການ ແລະ ຂະຫຍາຍ ແລະ ຂະໜາດຊົນລະປະທານ ລະແມ່ນບໍ່ທັນສອດຄ່ອງກັບທິດນຳໃນວຽກງານສາມສ້າງ, ເນື່ອງຈາກຂັ້ນແຂວງບໍ່ມີສ່ວນຮ່ວມໃນການຈັດຕັ້ງປະຕິບັດວຽກງານດັ່ງກ່າວເທົ່າທີ່ຄວນ. ຜ່ານການຮັບຟັງການສະເໜີຂອງທ່ານຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກ່ຽວກັບການປັບປຸງຮ່າງກົດໝາຍວ່າດ້ວຍຊົນລະປະທານ, ໂດຍທ່ານໄດ້ຍົກໃຫ້ເຫັນກ່ຽວກັບເຫດຜົນຄວາມຈຳເປັນ, ຂັ້ນຕອນຂອງການປັບປຸງ, ເນື້ອໃນຕົ້ນຕໍ ແລະ ຄາດຄະເນຜົນໄດ້ຮັບຂອງການປັບປຸງຮ່າງກົດໝາຍຕໍ່ກອງປະຊຸມແລ້ວ, ທ່ານປະທານກອງປະຊຸມ ແລະ ບັນດາສະມາຊິກສະພາແຫ່ງຊາດ ກໍໄດ້ສະແດງຄວາມຊົມເຊີຍຕໍ່ກັບກະຊວງກະສິກຳ ແລະ ສິ່ງແວດລ້ອມ ກໍຄືຄະນະຮັບຜິດຊອບປັບປຸງກົດໝາຍສະບັບນີ້. ການປັບປຸງຮ່າງກົດໝາຍຊົນລະປະທານມີຄວາມສຳຄັນ ແລະ ມີຄວາມຈຳເປັນຫຼາຍ, ດັ່ງນັ້ນ ຈຶ່ງມີສະມາຊິກສະພາແຫ່ງຊາດຫຼາຍທ່ານໄດ້ສະເໜີໃຫ້ມີການປັບປຸງຄືນບາງຄຳສັບ, ບາງເນື້ອໃນ ທີ່ຍັງເຫັນວ່າບໍ່ທັນຄົບຖ້ວນ ແລະ ຮັດກຸມຕໍ່ກັບມາດຕາຕ່າງໆຂອງກົດໝາຍ ເຊັ່ນ ມາດຕາ 24 ການປະມູນໂຄງການກໍ່ສ້າງຊົນລະປະທານ, ມາດຕາ 30 ສິດ ແລະ ໜ້າທີ່ ແລະ ຄວາມຮັບຜິດຊອບຂອງຄະນະຮັບຜິດຊອບຂອງໂຄງການກໍ່ສ້າງຊົນລະປະທານ, ມາດຕາ 45 ເຂດສະຫງວນຊົນລະປະທານ ແລະ ອື່ນໆ. ມັນພົວພັນກັບການກຳນົດຢູ່ໃນມາດຕາ 14 ຊຶ່ງວ່າກຳນົດຢູ່ໃນມາດຕາ 14 ນີ້ ແມ່ນກ່ຽວກັບການດຳເນີນຂັ້ນຕອນຂອງການເຮັດວຽກຂອງໂຄງການຕ່າງໆ ເພາະວ່າຢູ່ໃນນີ້ມັນມີສອງຂັ້ນຕອນ, ໜຶ່ງ ຂັ້ນຕອນທີ່ວ່າສຶກສາເບື້ອງຕົ້ນເນາະ ເຂົາວ່າ pre-feasibility study ຫັ້ນ ໂຕນີ້ຫັ້ນນະ ກັບໂຕສຶກສາຄວາມເປັນໄປໄດ້. ໂຕນີ້ນີ້ ໃນກໍລະນີໂຕນີ້ແມ່ນການກໍ່ສ້າງໃໝ່ນີ້ ພວກເຮົາ ຂ້າພະເຈົ້າເຂົ້າໃຈວ່າດຳເນີນຕາມຂັ້ນຕອນນີ້. ແຕ່ວ່າຂັ້ນຕອນທີ່ເຮົາຂຽນຢູ່ ຄັນຖ້າວ່າການຟື້ນຟູ ແລະ ການສ້ອມແປງ ບໍ່ຄວນມີຂັ້ນຕອນທີ່ວ່າສຶກສາເບື້ອງຕົ້ນນີ້. ຄັນຖ້າເຮົາກຳນົດຈັ່ງຊີ້ນີ້ ເສຍເວລາໄປ 4 ເດືອນ 5 ເດືອນ ພວກເຮົາບໍ່ມີໂອກາດໄດ້ເຮັດວຽກ. ຂ້າພະເຈົ້າຄືວ່າຢາກໃຫ້ຕັດຂັ້ນຕອນໂຕນີ້ອອກເນາະ. ມາດຕາ 22 23 24 ແລະ 25 ນີ້ ຂ້າພະເຈົ້າຄິດວ່ານີ້ຢູ່ໃນກົດໝາຍການລົງທຶນໄດ້ລະບຸລະອຽດແລ້ວ. ການສຳຫຼວດອອກແບບຕອນໄດ້ເອົາເຂົ້າໃນແຜນນັ້ນ ມັນຢູ່ໃນກົດໝາຍການລົງທຶນ. ທຸກໆກິດຈະການ, ທຸກໆການລົງທຶນຂອງລັດຕ້ອງນຳເຂົ້າແຜນ. ເຮົາມາຂຽນຊັ້ນນະ ແມ່ນຕົວະຊ້ຳຊ້ອນ. ຂ້າພະເຈົ້າສະເໜີວ່າ ໂຕໃດມັນຢູ່ໃນກົດໝາຍການລົງທຶນແລ້ວ ເຮົາບໍ່ຄວນຈະມາກຳນົດໃສ່ອີກ. ມັນບໍ່ແມ່ນແຕ່ຊົນລະປະທານ, ອັນອື່ນເຂົາກໍຕ້ອງໄດ້ເອົາເຂົ້າແຜນການລົງທຶນຂອງລັດໝົດ ນີ້ ຕ້ອງໄດ້ຮັບການອະນຸມັດ. ອັນນີ້ໜຶ່ງ, ອັນນີ້ ສຳລັບມາດຕາທີ 25 ຫັ້ນ ເງື່ອນໄຂຂອງຜູ້ປະມູນ, ຂ້າພະເຈົ້າຄິດວ່າເຮົາບໍ່ຄວນກຳນົດໃສ່ໃນກົດໝາຍໄດ້ບໍ່? ໃຫ້ເປັນລະບຽບສະເພາະ. ບັດເຮົາຢາກປ່ຽນແປງເດຊັ້ນ, ການຂະຫຍາຍຕົວມັນຂຶ້ນກັບການຂະຫຍາຍຕົວຂອງເສດຖະກິດສັງຄົມຫັ້ນນະ, ມັນຄວນຈະແມ່ນລະບຽບຕ່າງຫາກ. ຄັນເຮົາກຳນົດແນວນີ້ ເຮົາຈະເຮັດໂຄງການນ້ອຍໆກໍບໍ່ໄດ້ເດ້ ຄັນບໍ່ຄົບຖ້ວນ. ແລະ ຊົນນະບົດຫ່າງໄກສອກຫຼີກມັນບໍ່ຍືດຫຍຸ່ນ. ສະນັ້ນ ຂ້າພະເຈົ້າຄິດວ່າຄວນກຳນົດເປັນລະບຽບຕ່າງຫາກ. ກົດໝາຍວ່າດ້ວຍຊົນລະປະທານສະບັບປັບປຸງ ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານຊົນລະປະທານ ປະກອບມີ 13 ພາກ, 8 ໝວດ, 86 ມາດຕາ. ໃນນີ້ປັບປຸງໃໝ່ 55 ມາດຕາ, ສ້າງໃໝ່ 29 ມາດຕາ ແລະ ຮັກສາໄວ້ຕາມເດີມສອງມາດຕາ. ຖ້າກົດໝາຍສະບັບນີ້ຖືກຮັບຮອງ ແລະ ປະກາດໃຊ້ ຈະໄດ້ເຮັດໃຫ້ມີຄວາມສອດຄ່ອງກັບກົດໝາຍ, ນິຕິກຳໃຕ້ກົດໝາຍທີ່ກ່ຽວຂ້ອງ ແລະ ສະພາບຕົວຈິງຂອງປະເທດ, ທັງສາມາດເຊື່ອມໂຍງກັບພາກພື້ນ ແລະ ສາກົນໄດ້ດີຂຶ້ນ, ເປັນບ່ອນອີງທາງດ້ານນິຕິກຳທີ່ເປັນລະບົບໃນການຄຸ້ມຄອງ, ຕິດຕາມ, ກວດກາ ແລະ ພັດທະນາຊົນລະປະທານ ຕາມການແບ່ງຂັ້ນຄຸ້ມຄອງກິດຈະການຊົນລະປະທານ ແຕ່ສູນກາງລົງຮອດທ້ອງຖິ່ນ, ຮັບປະກັນຄວາມປອດໄພຂອງເຂື່ອນ ແລະ ອ່າງເກັບນ້ຳຊົນລະປະທານຫຼາຍຂຶ້ນກວ່າເກົ່າ ແລະ ອື່ນໆ.